ສະບາຍດີພີ່ນ້ອງ, ຕອນນີ້ທິບກຳລັງຕຽມຕົວທີ່ຈະເດີນທາງໄປລະຍອງພີ່ນ້ອງ. ມື້ນີ້ຄຸນພໍ່ທະນະພົນ ແລ້ວກະຄຸນແມ່ມົນຈະພາໄປທ່ຽວລະຍອງ, ກໍເລີຍຊິມາຖາມ FC ວ່າ ຖ້າໄປລະຍອງແລ້ວຕ້ອງໄປທ່ຽວໃສແດ່ພີ່ນ້ອງ ຫຼືວ່າໄປລະຍອງຕ້ອງໄປກິນອາຫານຫຍັງ ຫຼືວ່າໄປເຊັກອິນແຖວໃດ ຈຶ່ງໝາຍເຖິງການໄປຮອດລະຍອງ. ຕອນນີ້ທິບມາຢູ່ໄທໄດ້ຈັກມື້ແລ້ວນີ້? ໄດ້ 10 ກວ່າວັນແລ້ວພີ່ນ້ອງ, ຄືຈັ່ງວ່າແປັບດຽວເນາະ. ເດີນທາງມາຍັງບໍ່ໄດ້ເຮັດຫຍັງເລີຍ, ຄືວ່າຮອດ 10 ປາຍກວ່າວັນແລ້ວ. ໃນການເດີນທາງເຂົ້າມາໄທຄັ້ງນີ້ກໍຄືເປັນການເດີນທາງເຂົ້າມາໃນຮອບ 1 ປີພີ່ນ້ອງ, ມາຕັ້ງແຕ່ປີກ່ອນໆ ແລ້ວກໍບໍ່ໄດ້ມາອີກເລີຍ. ເຂົ້າໄທນີ້ກໍມາຢູ່ ແຕ່ວ່າບໍ່ໄດ້ມາກຸງເທບ. ສຳລັບມາກຸງເທບນີ້ພໍດີຄົບຮອບ 1 ປີພໍດີ. ແລ້ວກະການມາຄັ້ງນີ້ກໍຄືທິບໄດ້ແຈ້ງໄປກ່ອນໜ້ານີ້ວ່າ ທິບເຂົ້າມາເພື່ອໄປທ່ຽວລະຍອງ, ແຕ່ວ່າທິບຫັ້ນເຂົ້າມາຫຼາຍມື້ ເພາະວ່າໄດ້ພາສປອດໃໝ່ພີ່ນ້ອງ, ກໍເລີຍມາສະຫຼອງພາສປອດເຫຼັ້ມໃໝ່ ມາຄັ້ງທຳອິດ. ເຊິ່ງຜ່ານມານະ ທິບບໍ່ໄດ້ເດີນທາງເຂົ້າມາກຸງເທບ ຫຼືວ່າບໍ່ຄ່ອຍໄດ້ເຂົ້າມາໄທ ເນື່ອງຈາກວ່າເທື່ອກ່ອນທິບກະເຮັດສວນແດ່ເນາະ, ທິບກະດູແລສວນ ແລ້ວກະພໍດີທິບຮັບນ້ອງຊິງຊອງມາຢູ່ນຳ ແລ້ວຕອນນັ້ນນ້ອງຫາກໍມາຢູ່ໃໝ່ແລ້ວ ກໍເລີຍຕ້ອງຢູ່ເປັນໝູ່ລາວ ເພື່ອໃຫ້ລາວປັບຕົວ. ຕອນນີ້ກະຢູ່ມາໄດ້ໜ້າຈະ 2 ເດືອນລະມັ້ງ ນ້ອງຊິງຊອງມາຢູ່ນຳເນາະ. ຕອນນີ້ທິບກໍເລີຍແບບຮູ້ສຶກວ່າຢາກເດີນທາງ ແລະ ອີກຢ່າງກໍຄືກິດຈະກຳທີ່ທິບເຮັດໃນການສ້າງໂຮງຮຽນຊ່ວງກ່ອນນີ້ ກໍຄືວ່າໄດ້ຈ່າຍເງິນ ໄດ້ຊື້ວັດສະດຸນັ້ນນີ້ແລ້ວ ກໍເລີຍວ່າບໍ່ໄດ້ມີວຽກ ແລ້ວກໍເດີນທາງໄດ້ ກໍເລີຍໄດ້ມານັ້ນເອງພີ່ນ້ອງ. ຄືໃນການມາຄັ້ງນີ້ກະທຳອິດເວົ້າກັບຊ່າງຫ້ອງໄດ້ວ່າ ທິບຫັ້ນຊິເດີນທາງຈາກປາກເຊເຂົ້າມາໄທພ້ອມກັບຊ່າງຫ້ອງ, ແບບວ່າຕອນນັ້ນຄິດວ່າຊິໄປຫຼິ້ນສວນທຸລຽນຢູ່ທາງໃຕ້ກ່ອນ. ພໍດີຊ່ວງນີ້ກໍເປັນຊ່ວງທີ່ທຸລຽນອອກເນາະ, ກໍເລີຍວ່າຊິໄປຣີວິວສວນທຸລຽນໃຫ້ໝູ່ຢູ່ທີ່ອັດຕະປື ວ່າຊິເດີນທາງໄປພຸ້ນ ແລ້ວກະຈັ່ງເດີນທາງກັບຊ່າງຫ້ອງເຂົ້າມາຝັ່ງໄທ. ແຕ່ທີນີ້ພາສປອດຊ່າງຫ້ອງພັດຢູ່ວຽງຈັນ ແລ້ວເພິ່ນວ່າຊິໄດ້ໄປເອົາພາສປອດຢູ່ທີ່ວຽງຈັນ ແລ້ວທິບກໍເລີຍວ່າ ຄືບໍ່ໃຫ້ເຂົາເຈົ້າຝາກມາ? ລາວວ່າ ໂອ້ ຄ່າຝາກແພງ ຄ່າຝາກເປັນແສນເນາະ ລາວຊິຂຶ້ນໄປເອງ. ແລ້ວທິບກໍວ່າ ອ້າວ ຄັນໄປວຽງຈັນ ມັນກໍແຮງໂຄ້ງເນາະ ຄ່າໃຊ້ຈ່າຍ ຫຼືວ່າຄ່າເດີນທາງ ຄ່າລົດຫັ້ນນະ ກໍແຮງແພງ ແຖມແບບວ່າໂຄ້ງອີກ ຕ້ອງໄດ້ຈ່າຍສອງເທົ່າມາ. ສົມມຸດວ່າຝາກພາສປອດມາກະເດີນທາງຈາກປາກເຊເຂົ້າກຸງເທບໄດ້ເລີຍ ມັນກະຕໍ່ດຽວແມ່ນບໍ່ລະ? ແຕ່ວ່າຕອນນັ້ນລາວກະຄິດວ່າຊິຂຶ້ນໄປເອົາເອງ. ແລ້ວທີນີ້ພໍທິບເຄຍວຽກແລ້ວ ທິບກໍເລີຍເດີນທາງເຂົ້າມາກ່ອນ ແລະ ຄິດວ່າລາວນະຊິເດີນທາງເຂົ້າມານຳຫຼັງ ເພາະວ່ານັດກັນວັນທີ 3 ຫັ້ນ ລາວຊິເຂົ້າມາ ແລ້ວຊິມາເຈີກັນຢູ່ກຸງເທບ ເວົ້າກັນວ່າຈັ່ງຊັ້ນ. ແລ້ວທີນີ້ ພໍຮອດວັນທີ 3 ລາວຕິດຕໍ່ມາ ຄືລາວແບບຢາກເດີນທາງແບບສ່ວນຕົວຈັ່ງຊີ້ເນາະ ແຕ່ວ່າທິບພັດເດີນທາງອີກແບບໜຶ່ງ ກໍເລີຍວ່າລາວບໍ່ໄດ້ເຂົ້າມານະພີ່ນ້ອງ. ເພາະວ່າທິບເດີນທາງຕ້ອງໄດ້ເຈີຜູ້ນັ້ນຜູ້ນີ້ເນາະ. ແລ້ວທີນີ້ລາວກໍຖາມທິບວ່າລາວຊິໃຫ້ເຂົ້າມາບໍ່? ທິບກໍເລີຍ ມາກໍໄດ້ ຫຼືວ່າຕາມໃຈຫັ້ນນະ. ແລ້ວກໍລາວກໍເລີຍບໍ່ໄດ້ເດີນທາງມາພີ່ນ້ອງ. ທິບກໍເລີຍແບບໄດ້ຢູ່ກຸງເທບ ລໍໆຫຼອງໆຄົນດຽວ. ແຕ່ຮູ້ສຶກວ່າການເດີນທາງເຂົ້າມາໄທ ຫຼືວ່າເຂົ້າມາກຸງເທບຄັ້ງນີ້ ກໍຊິແບບແຕກຕ່າງຈາກທຸກເທື່ອທີ່ເຄີຍຜ່ານມາ. ຮູ້ສຶກແບບຊິວແຮງ ຊິວແຮງເປັນຄັ້ງທຳອິດເລີຍເດ້ ໃນການເຂົ້າມາໄທຄັ້ງນີ້. ແບບທິບມາ ແຕ່ເກົ່ານະ ທິບມາມີງານແລ້ວທິບຈັ່ງມາ. ແລ້ວໃນການໃຊ້ຊີວິດໃນກຸງເທບແຕ່ລະມື້ກໍຄືຕ້ອງລີບໆ ຕ້ອງຄຳນວນເວລາວ່າ ມື້ນີ້ໃຊ້ໄປເທົ່າໃດແລ້ວ ຍັງເຫຼືອເວລາອີກເທົ່າໃດ ແລ້ວມື້ອື່ນຊິໄປໃສ ແລະ ມື້ໃດເຮົາຊິກັບ ຈັ່ງຊັ້ນຈັ່ງຊີ້ນະພີ່ນ້ອງ. ແລ້ວກໍອີກຢ່າງກໍເຂົ້າມາຫຼາຍຄົນເນາະ ແລ້ວມັນກໍເລີຍແຕກຕ່າງຈາກຄັ້ງນີ້. ການເຂົ້າມາຄັ້ງນີ້ແບບ ໜຶ່ງຫະ ຄືບໍ່ມີກຳນົດກັບ ແລະ ອີກຢ່າງກໍຄືພາສປອດຂອງທິບນະ ຄັ້ງນີ້ທີ່ເຂົ້າມາລະແມ່ນຖືກຊ່ວງ 2 ເດືອນສຸດທ້າຍຫັ້ນນະ ສຳລັບພາສປອດນັກທ່ອງທ່ຽວ. ແລ້ວກະຕອນເຂົ້າມານີ້ກະຄ່ອນຂ້າງຈ່າຍແພງສຳລັບທີ່ດ່ານ. ທິບລົງທະບຽນເຂົ້າໄທມານີ້ ໜ້າຈະກັບປະມານ 15 ເດືອນນີ້ ຫຼືວ່າ 15 ເດືອນມິຖຸນາຍົນນີ້ແຫຼະພີ່ນ້ອງ. ເພາະວ່າຄິດວ່າທ່ອງທ່ຽວແລ້ວ ແລ້ວກໍຊິເດີນທາງກັບເນາະ. ແລ້ວທີນີ້ພໍເຂົ້າມາ ຕມ ຫັ້ນນະ ຢູ່ຝັ່ງລາວນະ ມັນຈ່າຍ 200 ບາດ ສຳລັບພາສປອດໃໝ່ ແລ້ວກໍຂ້າມມາໄທນະ 500 ບາດ. ແລ້ວ ຕມ ບອກວ່າຢູ່ໃຫ້ມັນຄຸ້ມເດີ 2 ເດືອນເທື່ອສຸດທ້າຍ ຄັນອອກໄປແລ້ວກັບມາຊິບໍ່ໄດ້ 2 ເດືອນຄືເກົ່າຫັ້ນນະພີ່ນ້ອງ ອັນນະ ແລ້ວທີ່ກໍເລີຍແບບ ຄິດວ່າຈ່າຍແພງກໍຕ້ອງຢູ່ໃຫ້ຄຸ້ມ ແລະອີກຢ່າງຫັ້ນ ມັນກໍຊິບໍ່ມີໂອກາດໄດ້ໃຊ້ໂຕນີ້ ໂຕໄອ້ 2 ເດືອນນີ້ແລ້ວ ເພາະວ່າເພິ່ນຊິປັບລົງພາສປອດນັກທ່ອງທ່ຽວນະ ເປັນ 1 ເດືອນຄືເກົ່າຫັ້ນນະພີ່ນ້ອງ. ແລ້ວກະສຳລັບເດືອນໜ້າກະຊິມີງານພໍ່ຊັດໄຊເນາະ FC ເພິ່ນກະຊິເຮັດທຳບຸນຄືເກົ່າ ວັດເກົ່າ ແລ້ວກະມີຖວາຍທຽນ ຖວາຍທຽນພະອາຈານຈາວັດຕີເນາະ ເພິ່ນຈະເຮັດ ຈັດຖວາຍທຽນຄືເກົ່າ ແຕ່ລະປີເພິ່ນກະຈັດ ທີ່ກໍບໍ່ໄດ້ມາ ປີທີ່ແລ້ວນີ້ທີ່ບໍ່ໄດ້ມາຮ່ວມນຳເພິ່ນ ປີກ່ອນກໍໜ້າຈະບໍ່ໄດ້ມາບໍ ຫຼືວ່າຈັ່ງໃດນີ້ ບໍ່ຈື່ແລ້ວພີ່ນ້ອງ ທີ່ກໍເລີຍວ່າ ແນວໃດພາສປອດກໍຢູ່ໄດ້ຮອດ 2 ເດືອນ ມາກໍມາຕົວຄົນດຽວ ຢູ່ບ້ານຊ່ວງນີ້ກໍບໍ່ທັນໄດ້ເຮັດນາ ສວນທີ່ກໍປູກຍັງບໍ່ທັນໄດ້ ເພາະວ່າຝົນບໍ່ທັນໄດ້ຕົກຫຼາຍ ທີ່ວ່າຢາກຂະຫຍາຍຂ່ານະພີ່ນ້ອງ ເພາະວ່າທິບຊື້ຂ່າມາປີທີ່ແລ້ວ ແລ້ວທິບມາປູກເພື່ອເອົາແນວຂະຫຍາຍຕໍ່ ເຊິ່ງກໍຄືຊ່ວງນີ້ແຫຼະຊິໄດ້ຂະຫຍາຍ ແຕ່ວ່າຝົນກໍຕົກກະປິດກະປອຍ ກໍເລີຍບໍ່ທັນໄດ້ປູກໄດ້ ທິບກໍເຮັດຮົ້ວໄປກໍຢາກແລ້ວໄປນຳແດ່ແຫຼະ ແຕ່ວ່າຄືຍັງບໍ່ແຂງແຮງພໍທີ່ຈະປູກຫັ້ນນະພີ່ນ້ອງ ແລະອີກຢ່າງຄັນທິບປູກນະ ທິບກໍຕ້ອງບໍ່ໄດ້ມາອີກ ທິບກໍເລີຍແບບບໍ່ທັນໄດ້ປູກ ຊ່ວງນີ້ເຫັດກໍບໍ່ທັນໄດ້ອອກ ເລາະປ່າບໍ່ທັນໄດ້ໄດ້ເນາະ ກໍຈະມີຕິດນິດໜຶ່ງ ກໍຄືຖ່າຍຄລິບລົງທາງບ້ານຟ້ານັ້ນ ເພາະວ່າຄອນເທັນທີ່ທິບຖ່າຍແລ້ວຮູ້ສຶກວ່າກຳລັງໄປໄດ້ດີຫັ້ນນະ ແຕ່ວ່າທີ່ຕັດສິນໃຈມາພີ້ ແຕ່ກະຍອມຮັບກັບຜົນຕອບຮັບນັ້ນ ກໍຄືເລື່ອງຍອດວິວ ເລື່ອງຍອດຫຍັງອາດຈະບໍ່ສະໝ່ຳສະເໝີຄືອັນນັ້ນ ແຕ່ວ່າຫຼັກໆແລ້ວທິບຢາກມາພັກຜ່ອນໃນການມາຄັ້ງນີ້ຫັ້ນນະພີ່ນ້ອງ ກໍເລີຍບໍ່ໄດ້ຊີຣຽສກ່ຽວກັບເລື່ອງນັ້ນປານໃດ ແລະອີກຢ່າງກໍຄືມີເລື່ອງຕ້ອງແກ້ ນັ້ນກໍຄືບ້ານຟ້າອີກຫຼັງໜຶ່ງ ບ້ານເກົ່າທິບສາວລາວທິບແຊນແນວຫັ້ນນະພີ່ນ້ອງ ທີ່ຕ້ອງໄດ້ມາລົງຄລິບທາງຝັ່ງໄທ ຫຼືວ່າໃຊ້ສັນຍານຝັ່ງໄທໃນການຍື່ນອຸທອນເນາະ ເພື່ອອາດຈະດຶງຊ່ອງນັ້ນກັບມາສ້າງລາຍໄດ້ໄດ້ຫັ້ນນະ ເພາະທິບເຄີຍເວົ້າແຕ່ກ່ອນວ່າ ບ້ານຟ້າໂຕນີ້ຫັ້ນນະ ມັນຕິດປະເທດເປັນລາວ ມັນກໍເລີຍແກ້ຍາກ ແກ້ບໍ່ໄດ້ ຄັນຊິມີທາງແກ້ໄດ້ຫັ້ນນະ ກໍຄືຕ້ອງມາໃຊ້ສັນຍານເນັດໄທ ຫຼືວ່າໃນປະເທດທີ່ມີສິດສ້າງລາຍໄດ້ ແລ້ວກໍຕ້ອງບໍ່ໃຊ້ VPN ສະນັ້ນແລ້ວທິບກໍເລີຍຄິດວ່າ ພໍດີເໝາະເຈາະຊ່ວງນີ້ແດ່ ກໍເລີຍລົງມາແກ້ຢູ່ພີ້ ແລະອີກຢ່າງກໍຄືເລື່ອງຢູທູບເນາະ ກໍໄດ້ມາຖ່າຍຄລິບມາແກ້ເລື່ອງນັ້ນພ້ອມ ແລ້ວກໍອີກເລື່ອງທີ່ສຳຄັນນັ້ນກໍຄືແບບ ທິບນັ້ນເຄີຍມີຕາກ້ອງ ໄປໃສກໍສຳບາຍ ຢາກໄປໃສກໍອັນນັ້ນເນາະ ແຕ່ພໍບໍ່ມີຕາກ້ອງ ເວລາທີ່ຈະໄປຖ່າຍຄລິບທາງຝັ່ງລາວນະ ທິບກໍບໍ່ສະດວກເດີນທາງຄົນດຽວເນາະ ຜູ້ຍິງນະພີ່ນ້ອງ ໄປເລາະບ້ານນັ້ນບ້ານນີ້ ແລ້ວຮູ້ສຶກວ່າເອົານ້ອງສາວໄປນຳ ເຂົາກໍມີຄອບຄົວ ແລ້ວກໍເຂົາມີວຽກປະຈຳວັນຂອງເຂົາ ເວລາທີ່ຈະເອົາເຂົາໄປກໍຕ້ອງຖ້າເຂົາແລ້ວວຽກ ກໍເກືອບທ່ຽງແລ້ວ ກັບມາກໍ 4 ໂມງເຢັນ ເຂົາກໍຢາກກັບມາແລ້ວຫັ້ນນະ ທິບກໍເຂົ້າໃຈນະຈຸດນັ້ນເນາະ ແລ້ວອີກຢ່າງເວລາເຂົາມາໄທ ຄັນທິບເອົານ້ອງມານະ ເຂົາເຈົ້າມີຄອບຄົວແລ້ວ ແມ່ທິບກໍບໍ່ຢາກໃຫ້ພາມາຫຼາຍເນາະ ເຂົາມີຄອບຄົວແລ້ວ ແລ້ວທິບກໍເລີຍຄິດວ່າ ຢູ່ຝັ່ງລາວກໍຊິໄປທ່ຽວເລາະໆລ່ອງໆຄົນດຽວຫັ້ນນະ ໄປຖ່າຍນັ້ນກໍຮູ້ສຶກວ່າບໍ່ຄ່ອຍສະດວກປານໃດ ແລ້ວກໍຮູ້ສຶກຂຽວເຊົາຫັ້ນນະພີ່ນ້ອງ ກໍຊິວ່າຮູ້ສຶກໝົດກຳລັງໃຈນັ້ນນີ້ຫຍັງແດ່ຫັ້ນນະ ກໍເລີຍຄິດວ່າ ຄັນເລາະເດີນທາງຄົນດຽວນະ ມາເລາະທາງຝັ່ງໄທຊິດີກວ່າ ເພາະວ່າການເດີນທາງໃນຝັ່ງໄທ ໃນເມືອງໃນຫຍັງ ມັນກະຄົນຫຼາຍຢູ່ແລ້ວເນາະ ມັນບໍ່ຄືໄປເລາະຕາມບ້ານນອກບ້ານນານະພີ່ນ້ອງ ມັນຂີ່ລົດໄປຄົນດຽວມັນກະບໍ່ໂອເຄແມ່ນບໍ່ ກໍເລີຍຕັດສິນໃຈເຂົ້າມານີ້ແຫຼະ. ນີ້ເປັນການມານັ່ງອັດຄລິບເວົ້າເລື່ອງນີ້ຄັ້ງແລກເລີຍເດ້ພີ່ນ້ອງ. ແລ້ວອີກຢ່າງກໍຄື ທິບນັ້ນກໍຢາກມາແບບມາທ່ຽວມາພັກຜ່ອນແດ່ ຮູ້ສຶກວ່າເວລາມາໄທກໍຮູ້ສຶກໄດ້ພັກຜ່ອນສະໝອງ ໄດ້ທ່ຽວແບບໄດ້ຣີແລັກ ແລ້ວກະຮູ້ສຶກແບບວ່າຈັ່ງໃດ ເປັນເດັກນ້ອຍ ແລ້ວບໍ່ຕ້ອງມີພາລະອີ່ຫຍັງ ແບບຮູ້ສຶກໄດ້ປົດທຸກຢ່າງອອກ ອີ່ຫຍັງ ຄືອະທິບາຍບໍ່ເປັນນະພີ່ນ້ອງ ຄືຮູ້ສຶກແບບມັນເບົາ ມັນອີ່ຫຍັງຫັ້ນນະ. ແຕ່ທີ່ຈິງກັບບັນຫາໃນຊີວິດຂອງແຕ່ລະຄົນກໍມີໝົດເນາະ ທິບກໍບໍ່ໄດ້ມີຫຼາຍກວ່າຄົນອື່ນດອກ ແຕ່ອັນນ່າ ແຕ່ລະຄົນກໍມີລະດັບຄວາມອົດທົນ ຫຼືວ່າຄວາມຮູ້ສຶກທີ່ແຕກຕ່າງກັນອອກໄປເນາະ ບາງຄົນທົນຫຼາຍ ບາງຄົນທົນໜ້ອຍ ນັ້ນນີ້ ນັ້ນແຫຼະ ຜູ້ໃດ ຜູ້ໃດກໍຍ່ອມມີບັນຫາຊີວິດ ຫຼືວ່າມີອຸປະສັກທັງນັ້ນແຫຼະເນາະ ແຕ່ວ່ານັ້ນແຫຼະ ເຮົາກໍມີວິທີແກ້ ຫຼືວ່າວິທີຮັບມືທີ່ແຕກຕ່າງກັນອອກໄປ. ທິບກໍມີແບບ ມີເຟວນຳເປົ້າໝາຍຫຍັງບາງຢ່າງເນາະ ທີ່ມັນບໍ່ໄດ້ເກີດຂຶ້ນຕາມທີ່ທິບຄາດຫວັງ ແລ້ວກໍເຟວ ມັນບໍ່ທັນໄດ້ເປັນຈິງ ທິບກໍເລີຍເວົ້າໃຫ້ FC ຟັງບໍ່ທັນໄດ້. ນັ້ນແຫຼະພີ່ນ້ອງ ແລະ ມື້ນີ້ນະ ກໍຈະເດີນທາງໄປທີ່ລະຍອງ. ຖ້າ FC ລະຍອງຮູ້ບ່ອນທ່ຽວບ່ອນໄປຫຼິ້ນນະ ກໍແນະນຳໄດ້ເດີພີ່ນ້ອງ. ແລະກະຄືໄປເທື່ອນີ້ກະຄຸນພໍ່ທະນະພົນ ຄຸນແມ່ມົນເປັນຜູ້ພາໄປຫັ້ນເນາະ. ທິບກໍເຄີຍເດີນທາງກັບເພິ່ນເທື່ອໜຶ່ງ ຫຼາຍເທື່ອແລ້ວ. ເທື່ອໜຶ່ງຫັ້ນໄປຊຽງໃໝ່ເນາະ ແຕ່ວ່າເຄີຍມາເຈີເພິ່ນກໍຫຼາຍເທື່ອແລ້ວແຫຼະພີ່ນ້ອງ. ເປັນຄົນຮູ້ຈັກທີ່ຄຸ້ນເຄີຍຫັ້ນລະ. ຕອນນີ້ກໍກຳລັງຖ້າເພິ່ນຢູ່ ເພິ່ນກຳລັງເດີນທາງເຂົ້າມາຮັບພີ່ນ້ອງ. ແຕ່ກ່ອນນະ ທິບເຄີຍໄດ້ໄປລະຍອງແຕ່ທາງຜ່ານຊື່ໆ ຕອນທິບໄປໃຕ້ເນາະ ແຕ່ວ່າບໍ່ເຄີຍໄປທ່ຽວລະຍອງຈັກເທື່ອ. ຄັ້ງນີ້ກໍຊິເປັນຄັ້ງທຳອິດ ແລ້ວກໍຖືໂອກາດແຈ້ງ FC ທາງພຸ້ນແດ່ເນາະວ່າ ທິບຈະເດີນທາງໄປລະຍອງ. ຈັກໜ່ອຍ FC ວ່າມາທ່ຽວທາງນີ້ກໍບໍ່ໄດ້ບອກ. ແຕ່ກ່ອນນະເຄີຍໄປທ່ຽວພັດທະຍາ ວ່າເຄີຍໄປທ່ຽວບາງແສນ ແລະ FC ວ່າທິບບໍ່ໄດ້ບອກບໍ່ໄດ້ແຈ້ງຫັ້ນນະ ລົງຄລິບກັນນຳຫຼັງຫັ້ນນະ ກໍເລີຍຄັ້ງນີ້ບອກໄວ້ກ່ອນຫັ້ນແຫຼະພີ່ນ້ອງ. ຕອນນີ້ຮູ້ສຶກວ່າຕົວເອງກະສະບາຍໃຈຫຼາຍຂຶ້ນ ມີກຳລັງໃຈໃນການຖ່າຍຄລິບ ລົງຄລິບຫຼາຍຂຶ້ນ. ແຕ່ກ່ອນຫັ້ນຮູ້ສຶກແບບບໍ່ມີເວລາວ່າງໃນການຖ່າຍຄລິບ ບໍ່ມີຄລິບໃຫ້ຖ່າຍນັ້ນນີ້ຫຍັງຫັ້ນນະ. ແຕ່ທີ່ຈິງທີ່ວ່າທີ່ສຸດແລ້ວນະ ມັນຂຶ້ນທີ່ໃຈເນາະ ຖ້າແບບສະບາຍໃຈແລ້ວ ເວລາມັນກໍຈັດໄດ້ເອງ. ແຕ່ຖ້າບໍ່ມີຄວາມສະບາຍໃຈ ຫຼືວ່າບໍ່ມີຄວາມຫວັງຫັ້ນນະ ຮູ້ສຶກວ່າເວລາກໍຕິດຂັດ ບໍ່ມີເວລານັ້ນນີ້ຫຍັງຫັ້ນນະ. ແຕ່ວ່າຕອນນີ້ກໍດີຂຶ້ນຫຼາຍແລ້ວພີ່ນ້ອງ ກຳລັງໃຈດີຂຶ້ນຫຼາຍ ແລ້ວກໍພະຍາຍາມຮັບຜິດຊອບທຸກຢ່າງໃຫ້ມັນລອດ ເຊັ່ນທາງບ້ານຟ້າ ແລ້ວກະບ້ານແດງຈັ່ງຊີ້. ແລ້ວກະສິ່ງໜຶ່ງທີ່ທິບຮູ້ສຶກໂຊກດີນັ້ນກໍຄື ທິບມີກຳລັງໃຈຈາກ FC ແບບລົ້ນເຫຼືອ ແລ້ວກໍຮູ້ສຶກວ່າຕອນນີ້ໄດ້ກັບມາຢູ່ກັບຕົວເອງຕົວຄົນດຽວອີກຄັ້ງ. ແຕ່ວ່າໜຶ່ງໃນນັ້ນທີ່ທິບມີນັ້ນກໍຄື FC ທີ່ວ່າເຂົ້າໃຈທິບມາຕະຫຼອດນັ້ນເອງ ແລະ ພີ່ນ້ອງ. ແຕ່ກ່ອນນະ ທິບເຄີຍເຮັດຢູທູບມານີ້ ຕອນເລີ່ມໃໝ່ໆນະ ຮູ້ສຶກຕົວຄົນດຽວແຮງເດ້ ແລ້ວກໍຄວາມທໍ້ກໍຫຼາຍນັ້ນນີ້ຫຍັງເນາະ. ແຕ່ວ່າຄວາມທໍ້ຕອນນີ້ມັນກໍແຕກຕ່າງກັນອອກໄປນະ ປະມານນັ້ນແຫຼະພີ່ນ້ອງ. ນັ້ນແຫຼະ ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້. ກໍຢາກຂອບຄຸນ FC ຫຼາຍໆ ທຸກຄົນ ທຸກທ່ານ ທຸກບ່ອນ ທຸກທີ່ ທີ່ຕິດຕາມເປັນກຳລັງໃຈໃຫ້ທິບເລື້ອຍມາ. ບາງທີກະທິບຍັງບໍ່ເຊື່ອໝັ້ນໃນຕົວເອງເທົ່າກັບທີ່ FC ເຊື່ອທິບເລີຍ. ຢ່າງເຊັ່ນ ຕອນນັ້ນທີ່ທິບເຄີຍເຂົ້າມາກຸງເທບຄັ້ງທຳອິດໂດຍການຂັບລົດມານະ ຕອນນັ້ນທິບກໍບໍ່ໄດ້ເຊື່ອຄວາມສາມາດຂອງຕົວເອງ ແຕ່ວ່າ FC ນະເຊື່ອໝັ້ນຈົນທິບເຮັດໄດ້. ກະໃນການແກ້ບັນຫາ ຫຼືວ່າແກ້ຊ່ອງຄັ້ງນີ້ ແລ້ວກະທິບຄິດວ່າທິບຊິເຮັດໄດ້ເນາະ. ຂໍເວົ້າອີກໜ້ອຍໜຶ່ງກ່ຽວກັບການແກ້ຊ່ອງນັ້ນກໍຄື ຕອນຊ່ອງທິບມີບັນຫາ ແລະ ທີ່ວ່າຊິຕັ້ງຊ່ອງໃໝ່ ມີ FC ຄົນໜຶ່ງເພິ່ນເຄີຍຄອມເມັນບອກວ່າ ບໍ່ແນະນຳໃຫ້ຕັ້ງຊ່ອງໃໝ່ ເພາະວ່າເຖິງຈະໄປຕັ້ງຊ່ອງໃໝ່ ມັນກໍຊິມີບັນຫາຄືເກົ່າ ຕ້ອງໄດ້ແກ້ຊ່ອງເກົ່າ. ຕອນນັ້ນກະທິບຍັງບໍ່ເຄີຍລອງເນາະ ແລ້ວກໍບໍ່ຮູ້ວ່າບັນຫາໂຕນີ້ມັນເປັນແທ້ບໍ່ ຫຼືວ່າຈັ່ງໃດ ເພາະວ່າເຮົາກໍບໍ່ເຄີຍມີປະສົບການ. ທິບກໍເລີຍໄດ້ມາຕັ້ງຊ່ອງໃໝ່ ແລ້ວສຸດທ້າຍຊ່ອງນັ້ນຫັ້ນນະພີ່ນ້ອງ ກໍຖືກປິດໂດຍອັດຕະໂນມັດ ແບບ FC ຊິຄົ້ນຫາຊ່ອງທິບສາວແກ້ງເມືອງຊົນບໍ່ໄດ້ເລີຍ ເພາະວ່າລະບົບເຂົາຍົກອອກເປັນທີ່ຮຽບຮ້ອຍ. ນີ້ແຫຼະທິບຈຶ່ງມາຕະໜັກວ່າສິ່ງທີ່ FC ເຄີຍເຕືອນນະເປັນເລື່ອງຈິງ. ແລ້ວຄືຊ່ອງຫຼັກທີ່ທິບຖືກຍຶດເຄື່ອງມືການສ້າງລາຍໄດ້ກັບຄືນນີ້ ຍ້ອນວ່າທິບຫັ້ນແອັດອີເມວໂຕອື່ນເຂົ້າມາ ເປັນແອັດມິນເພີ່ມ ແຕ່ວ່າແອັດມິນຫັ້ນມີຊ່ອງຢູທູບ ແລະ ຊ່ອງຢູທູບຫັ້ນຖືກປິດສ້າງລາຍໄດ້ ເນື່ອງຈາກວ່າລົງເພງຕິດລິຂະສິດ ແລ້ວກະຖືກປິດໄປແລ້ວຊ່ອງນັ້ນ. ແລ້ວເມວໂຕນັ້ນຫາກະຍັງຢູ່ໃນຊ່ອງທິບ ສະນັ້ນຊ່ອງນັ້ນຖືກປິດ ມັນກໍເລີຍມາພ່ວງຮອດຊ່ອງທິບ ທິບສາວລາວທິບແຊນແນວ ຖືກປິດໄປນຳ. ແລ້ວທີ່ທິບເຄີຍແອັດແອັດມິນເຂົ້າມາ ເພາະວ່າທິບນະເດີນທາງເຂົ້າມາປະເທດໄທ ແລະ ເວລາທີ່ເຂົ້າຫຼັງບ້ານຂອງຢູທູບນະ ມັນຕ້ອງໄດ້ຢືນຢັນ ແລະ ການຢືນຢັນໃນມືຖືນີ້ເປັນອີ່ຫຍັງທີ່ຄ່ອນຂ້າງຍາກ. ທິບກໍເລີຍແອັດແອັດມິນເຂົ້າມາ ເພື່ອວ່າເວລາທີ່ທິບຢາກເຂົ້າຫັ້ນນະ ໃຫ້ແອັດມິນຫັ້ນນະ ຢືນຢັນໃຫ້ຢູ່ທາງຄອມພິວເຕີທາງບ້ານ FC. ອັນນີ້ຄືເຫດຜົນທີ່ທິບໄດ້ແອັດແອັດມິນເຂົ້າມາຕອນນັ້ນ ແລ້ວທິບກໍລືມໄປເລີຍຫັ້ນນະ ຈົນກະທັ່ງຊ່ອງມາຖືກຍຶດເຄື່ອງມືການສ້າງລາຍໄດ້ຄືນນະ ທິບກໍບໍ່ຮູ້ ຈົນ ຈົນກະທັ່ງຫາສາເຫດລົມໄປລົມມາຈຶ່ງຮູ້ວ່າມັນເປັນຍ້ອນອີເມວໂຕນັ້ນ. ທີ່ຈິງນະ ຄັນທິບລົບເມວນັ້ນອອກກ່ອນທີ່ທິບອຸທອນຫັ້ນນະ ກໍໜ້າຈະຜ່ານຕັ້ງແຕ່ຕອນນັ້ນ, ແຕ່ທີນີ້ນະ ທິບຍື່ນອຸທອນໂດຍທີ່ວ່າບໍ່ຮູ້ວ່າສາເຫດມັນມາຈາກເມວນີ້ ກໍເລີຍຍື່ນອຸທອນຜິດພາດ ຖືວ່າເຂົາໂມຄະ. ແລະທີນີ້ວິທີແກ້ຕໍ່ມານັ້ນກໍຄື ຕ້ອງໄປເຮັດໃຫ້ຊ່ອງທີ່ກ່ຽວຂ້ອງກັບຊ່ອງທິບ ກໍຄືຊ່ອງທີ່ທິບລົງນະປັດຈຸບັນນີ້ ກັບມາສ້າງລາຍໄດ້ຄືນ. ຊ່ອງນີ້ຫັ້ນນະ ຖືກປິດໄປເພາະວ່ານຳໃຊ້ ເຂົາເອີ້ນວ່າຫຍັງ ຄລິບຊ້ຳກັບເພງຕິດລິຂະສິດ, ແຕ່ວ່າຕອນນີ້ຫັ້ນລົບຄລິບອອກທັງໝົດແລ້ວ ລະຜູ້ຕິດຕາມກໍມີຄົບແລ້ວ 1000 ກວ່າ. ທີ່ຕ້ອງເຮັດກໍຄືສະສົມ 4000 ຊົ່ວໂມງໃຫ້ຄົບ ກໍໜ້າຈະຍື່ນອຸທອນ ຫຼືວ່າແກ້ໄຂຊ່ອງນີ້ໄດ້. ຫຼັງຈາກຖ້າຊ່ອງນີ້ຜ່ານ ຫຼືວ່າແກ້ໄຂໄດ້ກັບຄືນມານະ ຊ່ອງຂອງທິບນະກໍບໍ່ຕ້ອງເຮັດຫຍັງເລີຍ, ກໍຖືວ່າກັບມາສ້າງລາຍໄດ້ໄດ້ປົກກະຕິ. ຊ່ອງທິບນະບໍ່ໄດ້ຖືກປິດໄດ້ ແຕ່ວ່າບໍ່ສາມາດສ້າງລາຍໄດ້ໄດ້ຊື່ໆ. ແລ້ວກໍອີກວິທີສອງ ກໍຄືຕ້ອງລໍຈົນຮອດວັນທີ 17 ກໍລະກະດາຄົມ ຫຼືວ່າເດືອນໜ້າ ແລ້ວທິບຈຶ່ງສາມາດອັດວິດີໂອ ຫຼືວ່າຍື່ນອຸທອນໄດ້ອີກຄັ້ງທີສອງ. ແຕ່ວ່າຜ່ານຫຼືບໍ່ຜ່ານກໍອີກເລື່ອງໜຶ່ງ. ອັນນີ້ຈະມີສອງວິທີໃນການແກ້ໄຂຊ່ອງທິບສາວລາວ ທິບ Channel ນັ້ນເອງ. ແລະຊ່ອງນີ້ຫັ້ນນະ ທຳອິດນະກໍບໍ່ແມ່ນຊື່ທິບສາວລາວຕົວນີ້ເດີພີ່ນ້ອງ, ແຕ່ເນື່ອງດ້ວຍວ່າຊື່ທີ່ທິບຕັ້ງໃສ່ໃໝ່ນີ້ຮູ້ສຶກບໍ່ມັກ, ຫາຊື່ທີ່ແບບແນ່ນອນຈັ່ງໃດກໍບໍ່ມັກພີ່ນ້ອງ, ຫາເບິ່ງແລ້ວ ແລ້ວກໍເລີຍໄດ້ມາຕັ້ງວິຖີບ້ານເຮົາ ຫຼືວ່າ The Simple Life in Laos ແຕ່ຮູ້ສຶກວ່າບໍ່ມັກຊື່ນີ້ ກໍເລີຍໄດ້ມາຕັ້ງເປັນທິບສາວລາວ ພາສາອັງກິດກໍທິບສາວລາວ ໃຫ້ມັນໃກ້ຄຽງກັບຊື່ຊ່ອງເກົ່າ ເພື່ອສະດວກໃຫ້ FC ຄົ້ນຫາງ່າຍ ຫຼືວ່າກະບາງຄົນກະຮູ້ວ່າທິບສາວລາວ ເວລາພິມກະອາດຈະບໍ່ໄດ້ພິມແບບໄທ ອາດຈະມາພິມແບບທີ່ທິບໃສ່ຊ່ອງໃໝ່ນີ້ກໍໄດ້ຫັ້ນນະ. ນີ້ແຫຼະພີ່ນ້ອງ ກໍເລີຍໄດ້ທິບສາວລາວທັງສອງຊ່ອງທີ່ໃກ້ຄຽງກັນ ແຕ່ສະແປວຕ່າງກັນເລັກນ້ອຍນັ້ນເອງ. ປະມານນີ້ພີ່ນ້ອງ, ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ຫຼາຍໆ ທັງຄົນລາວ ຄົນໄທ ທີ່ວ່າຢູ່ໃນລາວໃນໄທເອງ ແລ້ວກໍຢູ່ຕ່າງປະເທດທົ່ວທຸກມຸມໂລກ. ຂອບຄຸນ ຂອບຄຸນຫຼາຍໆ ຂອບໃຈຫຼາຍໆເດີ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ພີ່ນ້ອງ, ເຈີກັນໃໝ່ໃນຄລິບຕໍ່ໄປ. ຢ່າລືມເດີ FC ລະຍອງ. ບາຍບາຍ.